ຫາດົງເພິ່ນພີ່ນ້ອງເອີຍ ເພິ່ນກະຕົກກະຕອບ. ຜູ້ເພິ່ນອາບນ້ຳອາບໃນກໍອາບຢູ່ໃນໜອງນ້ຳນີ້ແຫຼະພີ່ນ້ອງເອີຍເນາະ. ເຂົາເວົ້າວ່າຫຍັງກໍບໍ່ມີ ຫຍັງກໍບໍ່ມີ ບໍ່ມີ ທຸກຍາກ ເຂົານີ້ມູນມັງພໍ່ແມ່ກໍບໍ່ມີ ອີງໃສ່ແຕ່ຜົວ ຜົວກໍບໍ່ໄປໃສ ບໍ່ຫາທຳງານທຳງານ ຢູ່ຊື່ໆນີ້ເນາະ ນີ້ຫາແຕ່ແຄມນີ້ ຫາແຕ່ຊື້ເຂົ້າກິນ ຈັ່ງໄດ້ແມ່ນ ຈັ່ງໄດ້ຈານ ກໍໄດ້ ກໍໄດ້ ທຸກ ລູກນະ ຈັກຄົນລູກນະ? ສະດາມກ່ອນເມື່ອຍ ຊ່ອງ ຫ້າ ລູກຫ້າຄົນ ແມ່ນເບິດບໍ່ນີ້? ບໍ່ແມ່ນ ນີ້ ອ້າຍກົກ ນີ້ກ່ອນ ນີ້ ເປັນພະຍາດແດ່ດຽວນີ້ ພະຍາດ ພະຍາດ ເຂົາກໍຢາກປົວ ເຂົາບໍ່ມີເງິນເດ້ ນີ້ ນີ້ກໍອ້າຍກົກເລີຍ ອານອມເລີຍນີ້ ຊື່ອານອມເລີຍນີ້ ແມ່ນອອມ ເຈັບຫົວ ເຈັບຫົວແລ້ວຜົມຫຼົ່ນ ຜົມຫຼົ່ນ ແລ້ວ ເຄີຍໄປກວດແລ້ວບໍ່ວ່າເປັນຫຍັງ ໂລກຫຍັງ? ເຮົາບໍ່ມີເງິນ ບໍ່ມີເງິນ ເຂົາທຸກເຫັນ ຫາແຕ່ເຂົ້າກໍວ່າບໍ່ມີ ດຽວນີ້ເຫັນກໍທຸກກວ່າໝູ່ກວ່າບ້ານນີ້ແຫຼະ ທຸກເຂົາທຸກເຂົາກໍມີເຮືອນຢູ່ເຫັນ ແມ່ນບໍ່? ທຸກເຂົາມີເຮືອນກັນເຂົ້າກິນ ນີ້ທຸກນີ້ກໍທຸກກວ່າເພິ່ນເລີຍ ທຸກນີ້ ຄືທີ່ສຸດໃນບ້ານແລ້ວນີ້ເນາະ ໂອ້ ທຸກຈົນຢາກໄຫ້ ຈົນຢາກຮ້ອງ ແຕ່ກ່ອນຕະກີ້ນະແມ່ນຢູ່ໃສ? ແຕ່ກ່ອນຕະກີ້ ຢູ່ບ້ານເຊນ້ອຍ ເຊນ້ອຍ ເຊນ້ອຍ ບ້ານນີ້ໃຫຍ່ ບ້ານນີ້ ບ້ານນີ້ລົດໄປບໍ່ໄດ້ ອໍ ບໍ່ໄດ້ ກໍເລີຍຕ້ອງມາຢູ່ບ່ອນນີ້ ຢູ່ບ້ານນີ້. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງບ່າວສາລີໄດ້ເດີນທາງຂຶ້ນມາຮອດແລ້ວພີ່ນ້ອງເນາະ ເປັນບ້ານອາຫໍເນາະພີ່ນ້ອງເນາະ ບ້ານອາຫໍ ຢູ່ທາງເຊໂປນພີ່ນ້ອງເອີຍເນາະ. ກະມື້ນີ້ກະມີຄອບຄົວໜຶ່ງເນາະ ທາງທີມງານເຮົາໄດ້ຂຶ້ນມາຫານ້ອງແກ້ວມະນີວານນີ້ພີ່ນ້ອງເນາະ. ນີ້ກະຕອນເຊົ້າມາຕື່ນມາກະແວະເຂົ້າມາຫາຄອບຄົວໜຶ່ງເນາະ ເພິ່ນປຸກກະຕູບນອນພີ່ນ້ອງເນາະ ກໍຄືເພິ່ນບໍ່ມີເຮືອນຊານນັ້ນເປັນຫັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍໄດ້ຊິເຂົ້າໄປສຳພາດຖາມໄຖ່ເບິ່ງ ແຕ່ວ່າເຮົາກະຊິຫາທາງພໍ່ເພິ່ນແຫຼະພີ່ນ້ອງເນາະ ໄປແປພາສາໃຫ້ພີ່ນ້ອງເນາະ ເພາະວ່າເຮົາກໍບໍ່ຈັກພາສາເພິ່ນພີ່ນ້ອງເອີຍເນາະ ຕ່າງຄົນຕ່າງບໍ່ຈັກພາສາກັນພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ຈັ່ງໃດກໍຝາກພິຈາລະນານຳກັນເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດເນາະ ທີ່ວ່າບໍ່ສຸພາບ ຫຼືວ່າບໍ່ໜົນຫູ ຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ແລ້ວຊິເຂົ້າໄປຫາທາງຄອບຄົວເພິ່ນກັນເລີຍພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ນີ້ ແມ່ນີ້ ແມ່ນ້ອມ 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 ພີ່ນ້ອງເອີຍ ສະບາຍ ດີ ສະບາຍດີເດີເນາະ ສະບາຍດີ. ຈັກປີແລ້ວ ອາຍຸ? ຈັກໝໍ ຕຣາງຊິກະໝໍເກີລະແຕ່ຄືເຢແຕ່ບຣອງເກີ ໄດ້ແລ້ວ 35 36 ເລີຍ ປະມານນັ້ນ ປະມານ ຄັນອາຍຸນີ້ລະປະມານໄດ້ 40 ແລ້ວຊ່ຳນີ້. ຄົນແບບຄົນນ້ອຍອະ ຄັນຄົນໃຫຍ່ນີ້ແບບມັນເຖົ້າ. ແຕ່ວ່າພາສາລາວນີ້ບໍ່ເຂົ້າໃຈເລີຍ. ອໍ ເຮັດຈິດ ນີ້ເດີ ນີ້ເດີ ອັນນັ້ນນຳເດີ. ດົງນີ້ຫາເຮັດໃໝ່ບໍ່ນີ້? ເຮັດໃໝ່ ກໍໃຫຍ່ ອັນ 20 ກວ່າມື້ນີ້ແລ້ວ. ຜົວໄປໃສ? ຜົວໄປເອົາແຄນ ໄປເອົາແຄນ ໄປເອົາ ໄປເອົາແຄນ ໄປເອົາອັນນ່າ ອັນພອຍຫັ້ນນະພີ່ນ້ອງເນາະ ອັນພອຍ ພອຍຂາຍໃຫ້ຫວຽດນາມ ມາຂາຍ. ໂອ້ ໂອ້ ຄືມາຢູ່ແບບນີ້ນີ້ ເຮືອນເດ້ຊັ້ນ ເຮືອນ ນະ ໄປອັດນີ້ນະ ດົງນີ້ນະ ໄມ່ໄປ ໄປ ອັນນີ້ ຕູ້ກະດິບແທ້ ເຂົາວ່າຂ້ອຍຢູ່ນີ້ ເຂົາວ່າທຸກຍາກ ທຸກຍາກ ບໍ່ມີມູນບໍ່ມີມັງເຫັນ ເຈົ້າລະແມ່ນ ກໍເຈົ້າລະ ເຂົາວ່າຫຍັງລະບໍ່ມີ ຫຍັງກໍບໍ່ມີ ບໍ່ມີ ທຸກຍາກ ເຂົານີ້ມູນມັງພໍ່ແມ່ກໍບໍ່ມີ ອີງໃສ່ແຕ່ຜົວ ຜົວກໍບໍ່ໄປໃສ ບໍ່ຫາທຳງານທຳງານ ຢູ່ຊື່ໆນີ້ເນາະ ນີ້ຫາແຕ່ແຄມນີ້ ຫາແຕ່ຊື້ເຂົ້າກິນ ຈັ່ງໄດ້ແມ່ນ ຈັ່ງໄດ້ຈານ ກໍໄດ້ ກໍໄດ້ ທຸກ ລູກນະ ຈັກຄົນລູກນະ? ສະດາມກ່ອນເມື່ອຍ ຊ່ອງ ຫ້າ ລູກຫ້າຄົນ ແມ່ນເບິດບໍ່ນີ້? ບໍ່ແມ່ນ ນີ້ ອ້າຍກົກ ນີ້ກ່ອນ ນີ້ ເປັນຫຍັງຫົວລາວ ເປັນຫຍັງ ເພິ່ນເຈັບແລ້ວ ຜົມມັນຈົນຫຼົ່ນ ເປັນຫຍັງອັນນ່າ? ເປັນພະຍາດແດ່ດຽວນີ້ ພະຍາດ ພະຍາດ ເຂົາກໍຢາກປົວ ເຂົາບໍ່ມີເງິນເຫັນ. ນີ້ກໍອ້າຍກົກເລີຍ ອານອມເລີຍນີ້ ຊື່ອານອມເລີຍນີ້. ແມ່ນອມເນາະ. ເຈັບຫົວ. ເຈັບຫົວແລ້ວຜົມຫຼົ່ນ. ເອີ ຜົມຫຼົ່ນ. ແລ້ວ ເຄີຍໄປກວດແລ້ວບໍ່ວ່າເປັນຫຍັງ ໂລກຫຍັງ? ເຮົາບໍ່ມີເງິນນະ. ບໍ່ມີເງິນ. ຫາແຕ່ເຂົ້າກໍວ່າບໍ່ມີ ດຽວນີ້ຫັ້ນກໍທຸກກວ່າໝູ່ກວ່າບ້ານນີ້ແຫຼະ ທຸກເຂົ້າ ທຸກເຂົ້າກໍມີເຮືອນຢູ່ຫັ້ນ. ແມ່ນບໍ່? ເອີ ທຸກເຂົ້າມີເຮືອນກັນເຂົ້າກິນ ນີ້ທຸກນີ້ກໍທຸກກວ່າເພິ່ນເລີຍ ທຸກນີ້. ຄືທີ່ສຸດໃນບ້ານແລ້ວນີ້ເນາະ. ເອີ. ໂອ້ຍ ທຸກຈົນຢາກໄຫ້ ຈົນຢາກຮ້ອງ. ແຕ່ກ່ອນຕະກີ້ນະແມ່ນຢູ່ໃສ? ແຕ່ກ່ອນຕະກີ້ ຢູ່ບ້ານເຊນ້ອຍ. ເຊນ້ອຍ. ເອີ ເຊນ້ອຍ. ບັດນີ້ຍ້າຍ. ເອີ ບ້ານນີ້ ບ້ານນີ້ລົດໄປບໍ່ໄດ້. ອໍ ເອີ ບໍ່ໄດ້ ກໍເລີຍຕ້ອງມາຢູ່ໝ່ອງນີ້. ເອີ ຢູ່ບ້ານນີ້ໄປຫາພໍ່. ບັດນີ້ ຊື້ເຂົ້າກິນ. ບັດນີ້ດິນນີ້ດິນໃຜຊະຢູ່ນີ້? ດິນອັນນີ້ກໍດິນອ້າຍນ້ອງເຂົາ. ອໍ ນີ້ເຂົາຂໍຢູ່ນີ້ ເຂົາກໍເຈົ້າຊຸດນ້ອງປານີ້ກໍຂໍຢູ່ນີ້. ອໍ ໂຕ ໃຫ້ມາຢູ່ແຄມນີ້ເລີຍນີ້ເນາະ. ກໍຢູ່ນີ້. ໂອ້ຍ ມີແຕ່ມາຫາເດັກພີ່ນ້ອງຄັບ ບໍ່ຢາກດີກ້ອງໄປ ເພາະວ່າບາງຄົນກໍບໍ່ໄດ້ນຸ່ງສົ້ງກໍມີ. ເອີ ໄປຫາດິນກ່ອນຫຼ້າເອີຍ ໄປບອກເພິ່ນດູຫາ ໄປຫາດິນກ່ອນດູ. ໄປ ຢ່າໄປເລີຍ ໄປເລີຍ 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 ໄປ. ຢ້ານວ່າມາກະຕາກແດດ. ເອີ ໄປ ເນາະ. ອັນນີ້ກໍແມ່ນບໍ່ລູກເພິ່ນນະ? ບໍ່ແມ່ນ ບໍ່ແມ່ນເນາະ. ໂອ້ ເອີ ໄຄແນ່ບາດນີ້ເນາະ ເພາະວ່າມັນຈັ່ງບໍ່ສຽງບົນຫັ້ນນະ. ແມ່ນນະ. ແຕ່ວ່າຜູ້ນີ້ນະລູກເນາະ ລູກກົກ. ລູກກົກ. ເອົາກົກນີ້ ເອົາ ຜົມກໍຢາກຫຼົ່ນແລ້ວ. ເອົາຕາເດ້ຫະ? ເອົາຕາບອດ. ຕາບອດ ເປັນຫຍັງຄືວ່າ ຕັ້ງແຕ່ເກີດບໍ່? ບອດຕັ້ງແຕ່ເກີດ. ນີ້ກຳ ໝໍນີ້ກຳ ເຖິງຕາບອດ ໃຫຍ່ໄປ ໃຫຍ່ໄປ ຜົມແມ່ນຫຼົ່ນ. ບັກຫຼ້ານີ້ຟັງເຂົ້າໃຈຢູ່ບໍ່? ເຂົ້າໃຈຢູ່ບໍ່ພາສາລາວ? ນາງແທ້ ເທວະດາບໍ່ຮູ້. ບໍ່ຮູ້. ໂອ້ ເອີຍ ກໍນີ້ ຄັນວ່າເຮົາເນາະ ເວົ້າເປັນນີ້ ເຮົາຊິ ສື່ສານກັນ ຊິເວົ້າເກັ່ງຢູ່ເບິ່ງ ສື່ສານກັນກໍງ່າຍ. ຄິດມານະທໍ້ຢູ່ບໍ່ຊີວິດນີ້? ເວົ້າລາວດູຫາ. ຈະເນາະ ເມື່ອຍ ຊັ້ນວ່າໄດ້ ຍັງເນາະ ເນາະ. ກະນະເມື່ອຈັ່ງຊີວິດເມື່ອມັນນະ ເມື່ອກັນຄວນນະ ເມື່ອໃຊ້ແຕ່ຍາວກິນນະ ໄປວ່າໃຊ້ໃນນີ້ຄື ເອີ ໃຊ້ອັນນີ້ຊ່ວຍກິນນະ ຕາງລຽວກິນນະ ຕາ ເມື່ອໄປເຈົ້າ ອ້າຍອອງ. ເອີ ເອີ ຫຳ ເອີ ເຂົາເວົ້າໄວ້ ເອີ ໃຫ້ພີ່ນ້ອງຊ່ອຍທັງ ໜຶ່ງກໍເຂົ້າເປົາໜຶ່ງນີ້ ເຫັນທຸກ ເອີ ທຸກຍາກ ເອີ ເຂົ້າຢາກກິນນີ້ ຈົນໜັກຢາກກິນນີ້ ເອີ. ແມ່ນໃຊ່ ຊອບແມ່ນໃຊ່ນະ. ນີ້ເຂົ້າອັນນັ້ນ ເຂົ້າໄຮ່ ເຂົ້າໄຮ່ ເອີ ຄືນີ້ຊ່ຳນີ້ ເຂົ້າ ຊິກົ້ມກິນບໍ່ ເຂົ້າຊ່ຳນີ້. ເຄີຍໄປຫາຂໍເຂົ້າຢູ່ບໍ່? ເຄີຍໄປໃຊ້ແອດໂດຍ. ໂອ້ຍ ຢ້ານ ຢ້ານ ຢ້ານ. ຢ້ານຫຍັງ? ຢ້ານຫຍັງ? ຢ້ານລາວ ບໍ່ຮູ້ຄວາມລາວ. ໂອ້ ບໍ່ຮູ້ຄວາມລາວ. ໄປງະງະງະ ເຂົາຮ້າຍຫັ້ນ. ເອີ ຄວາມລາວບໍ່ຮູ້ນີ້. ໂອ້ຍ ຂໍພີ່ນ້ອງທາງບ້ານນີ້ກໍບໍ່ໃຫ້. ໂດຍ. ບໍ່ໃຫ້ ເຂົາກໍກົ້ມກິນເຂົ້າ ບໍ່ໃຫ້ເຂົາ. ມາແບບວ່າບໍ່ຮູ້ຄວາມລາວເລີຍເນາະ. ເອີ ບໍ່ຮູ້ຄວາມລາວນີ້ ຈັກຊິເວົ້າແນວໃດ ຄັນໄປເມືອງລາວນີ້ ໄປແບບຕົວເມືອງນີ້ ຈັກຊິເວົ້າແນວໃດ. ຄົນລາວຫາກບໍ່ຈັກພາສາລາວ ພີ່ນ້ອງເນາະ. ນີ້ຢ້ານເຂົາຮ້າຍ. ກໍເລີຍບໍ່ກ້າໄປວ່າຊັ້ນຕິ. ເອີ ບໍ່ກ້າໄປ. ຜົວນະຄຳພຸ້ນບໍ່ ຜົວມານັ້ນ? ຊິເລົ່າໄປ ຄືຊິວ່າ ກໍຢາກມາຢູ່ກັນ ຢູ່ໝົດ. ຈັກໜ້ອຍເຂົ້າເມືອ ຈັກໜ້ອຍກໍມາ. ຜົວມັນກໍຄືກັນ ບໍ່ຈັກພາສາລາວ. ບໍ່ຈັກ. ອໍ ຄືກັນ. ນີ້ເຂົາສຳພາດ ແຕ່ມື້ຄືນນີ້ກໍບ່າວນ້ອຍສຳພາດ. ບ່າວນ້ອຍບໍ່? ເອີ ເຂົາບໍ່ຮູ້. ງານໆ ເຂົາກໍເມືອ. ນຳບໍ່ຈັກເນາະ ບໍ່ຈັກເດ້. ເອີ ເຂົາຢາກຮູ້ມັນເຊື່ອງເຂົາເວົ້ານີ້ ເຂົາກໍບໍ່ຮູ້ ຢູ່ສະໝອຍ ຖາມແນວໆກໍບໍ່ຮັບ ຖາມແນວໆກໍບໍ່ຮັບ ກໍເມືອ. ຄັນມີຄົນປອກຄົນແປໄທແດ່ ໄປຫາ ຄືແບບພໍ່ເພິ່ນນີ້ແຫຼະ. ພໍ່ເພິ່ນນີ້ແຫຼະເນາະ. ເຂົ້າມາມີໂອກາດໜ້າກໍຊິໃຫ້ພໍ່ນີ້ແຫຼະ. ເອີ ພາມາເວົ້າມາວ່າ. ແຕ່ວ່າອັນນີ້ນະ ໃຜພາເຮັດອັນນີ້? ໃຜເຮັດໃຫ້? ດົງນີ້ ດົງ. ໜ້າຕາເມືອດົງນີ້ ຢາກໄໝ? ໄດ້ໃຊ້ເວົ້າຕະ ອ້າຍເພິ່ນ ອ້າຍເຮັດໃຫ້ ອ້າຍເຮັດໃຫ້ ອ້າຍມີ ອ້າຍຜົວມັນ ອ້າຍຜົວ. ເອີ ອ້າຍຜົວ. ໂອ້ ອ້າຍຜົວເຮັດໃຫ້. ເອີ ອ້າຍຜົວມັນ ມາຢູ່ນຳອ້າຍຜົວມັນ. ໃນສຳພາດກໍ ຄັນເຈົ້າໄປນີ້ ເຮົາຈະສຳພາດໃຫ້ ເຮົາຈະຈື່ ເຮົາພໍຮ້ອງເຫັນ ເຮົາຫຼາຍໃຫ້ທຸກຢ່າງ. ລູກຫ້າຄົນເນາະ. ລູກຫ້າຄົນ. ລູກຫ້າຄົນເນາະ. ບັກຫຼ້າມານັ່ງພີ້ດູ ມານັ່ງພີ້ໄປ. ອັນໃດມາ ເອີ ມາ ເອີ ຈັກຢູ່ໄດ໋ນີ້ເນາະ. ບໍ່ ໃນຄວາມເປັນຈິງກໍ ເວລາເຮົາເວົ້ານີ້ ມັນຈະເປັນແບບວ່າເດັກນ້ອຍບໍ່ຈັກເດ້ ບໍ່ຈິດ ເດັກລຸ້ນແນວເດີ ສາກໂລດນີ້ ນ້ອງເອີຍ ເຫັນອາຍຸລຸ້ນແລ້ວນີ້ ແກ່ແລ້ວເດ້ ແກ່ແລ້ວບໍ່? ໄດ້ 15 ປີແລ້ວເດ້ ໂອ້ຍ ເອົານີ້ເລີຍ 15 ປີແລ້ວ ມາພີ້ ມານັ່ງພີ້ 15 ປີແມ່ນທຳມະດາເດ້ໂຕນີ້ ນີ້ກໍນ້ອຍໄປ ນ້ອຍໄປອີກ ເຂົາກໍໃຫຍ່ມາ ໃຫຍ່ມາ ອັນນີ້ກໍນ້ອຍໄປ ນ້ອຍໄປອີກ ປະກ່ອນ ປະກ່ອນນີ້ 15 ປີຕິ ມາ ຊິເວົ້ານຳນີ້ມາ ຊື່ຫຍັງກໍເຈົ້ານະ? ຊື່ຫຍັງ? ນ້ອມ ນ້ອມ ຊື່ນ້ອມ ຊື່ນ້ອມ ນ້ອມ ເດ້ ເວົ້າໄດ້ຢູ່ເດ້ ນ້ອມ ເວົ້າເປັນຢູ່ ຂໍອະນຸຍາດນຳ ອັນນີ້ນະ ຄັນບໍ່ຫຼ້ານີ້ ຄັນບໍ່ ຫຼືວ່າເປັນຫຍັງ ຍັງເຈັບບໍ່? ຊ່ອຍມັນຈັງ ຊ່ອຍ ຄັນ ຄັນ ເຮັດນີ້ ມານີ້ ເຮົາເກົາແລ້ວມັນລົກອອກເລີຍ ມັນເຫັນຄັນນີ້ ຄັນນີ້ນີ້ ຄັນນີ້ນີ້ ອໍ ມີຢາເຫັນ ບໍ່ມີຢາ ເຄີຍໄປກວດຢູ່ບໍ່? ບໍ່ເຄີຍ ບໍ່ເຄີຍໄປຫາໝໍ ຕາມໂຕມັນເລີຍນີ້ນະ ເຂົາບອກ ນີ້ຕານີ້ ຕານີ້ ຕານີ້ເປັນແນວໃດຕານີ້ ຄັນບໍ່? ຕານີ້ກໍບອດແຕ່ເລັກນ້ອຍ ບອດແຕ່ນ້ອຍ ແຕ່ນ້ອຍ ແຕ່ມັນເກີດ ບໍ່ ນີ້ຄັນຈະໜ້ອຍຈະໝົດອັນນີ້ ຄັນຕອນ ຄັນນະດຶງເອງອັນນີ້ ດຶງເອງ ອໍ ຕົວເອງເປັນຄົນດຶງໄດ້ນີ້ເນາະ. ໂອ້ ເປັນໂລກຫຍັງນີ້ພີ່ນ້ອງເອີຍເນາະ ເປັນໂບໂລນບໍ່ ພະຍາດຫຍັງນ້ອງໆເພິ່ນນີ້ເນາະ ມີລູກຜູ້ຍິງຈັກຄົນ? ລຳມາຊາຍມື ມີລູກສີ່ ຜູ້ຊາຍຜູ້ດຽວ ນັ້ນນະ ມີຜູ້ຊາຍຜູ້ດຽວນີ້ ຜູ້ຊາຍຜູ້ດຽວ ລູກກົກບໍ່ນີ້? ລູກກົກເລີຍ ອໍ 15 ປີແລ້ວນີ້ 15 ປີແລ້ວ ດົນແລ້ວກໍໄດ້ນີ້ເລີຍ ເປັນນ້ອງເຂົາໄປສີ່ຄົນແລ້ວນ້ອງ ເຫັນ ຫ້າທັງນີ້ ເຈັບເຫັນ ເບິ່ງແຕ່ໂຕມັນນີ້ ຂາວໆເຫັນ ເນາະ ມັນເປັນແບບວ່າຄົນມີພະຍາດ ໂດຍ ມັນຈະເປັນ ແບບຄົນບໍ່ມີເລືອດເຫັນ ຂາວໆ ສີດ ຂາວໆ ສີດເບິດເນາະ ຄົນເອີຍຄົນ ມືພະຍາດ ເຕຍ ໂຮງກົບ ເວົ້າເປັນ ຮູ້ຈັກວ່າຢູ່ ເວລາເວົ້ານີ້ເນາະ ແຕ່ລາວນີ້ ກິນເຂົ້າກັບຫຍັງມື້ນີ້? ດີເລີຍເນາະ ຈະໂດຍກັບຫຍັງມື້ນີ້? ຈະໄດ້ ກູດ ຮະ? ກິນຜັກກູດ ຜັກ ຜັກກູດ ຜັກກູດ ກິນເຂົ້າຜັກກູດ ກັບຈ້ຳໝາກຕິວ ຈ້ຳແຈ່ວ ຕ້ຽວ ຈ້ຳຕ້ຽວ ຈ້ຳແຈ່ວ ໂອ້ ໂດຍ ພີ່ນ້ອງເອີຍ ສະມາທິເນາະ ເຮືອນເຂົາກໍບໍ່ພັດບໍ່ປ່ອຍ ສາກຊາຍໃນນີ້ເນຍ ຄານແລ້ວ ເປັນທຸກຢ່າງນີ້ແຫຼະ ຄານ ຢູ່ພຸ້ນນະເປັນຈັ່ງໃດ ຢູ່ບ່ອນເກົ່ານັ້ນ ບ້ານບໍ່ໄດ້ນະ ມັນກໍໄດ້ເລືອກ ບໍ່ໄດ້ເກີດ ດິນເພິ່ນບໍ່? ດິນເພິ່ນ ມີເຂົາເຈົ້າໄລ່ມາ ຫຼືວ່າຈັ່ງໃດ? ນະ ຕຸ້ຍມາແຕ່ເບິ່ນຕະກີ້ ນັກຕຸ້ຍຕະກີ້ ຈັ່ງກໍໄດ້ ເປັນຈັ່ງໃດ? ໄປເວົ້າວ່າ ເຂົາບໍ່ໄດ້ໄລ່ ຢູ່ພຸ້ນກໍທຸກກວ່ານີ້ ຍັງທຸກກວ່ານີ້ຢູ່ ທຸກກໍຢູ່ ບໍ່ມີຖອກບໍ່ມີທາງ ທັງຄົນຫວຽດນາມມາກໍບໍ່ລອດ ລາວນີ້ແຮງກະແຕກ ບໍ່ມີທາງລົດທາງລາງເລີຍ ທາງກໍທາງຍ່າງຕີນນີ້ໂລດ. ທາງລົດກໍບໍ່ມີ ໄກຄວາມຈະເລີນເນາະ ໄກບໍ່ຈາກຢູ່ນີ້? ຈາກນີ້ໄປໄກບໍ່? ເຢິງອະ ເຢິງ ໄກ ໄກ ໂອ້ຍ ແຕ່ວ່າພາສາຫວຽດນີ້ເຂົ້າໃຈບໍ່? ໂອ້ຍ ພາສາຫວຽດແຮງເຂົ້າໃຈ ຢ້ານວ່າເນາະ ຢ້ານວ່າຢູ່ແຖວໃກ້ໆ ແຖວຊາຍແດນ ຢ້ານວ່າເພິ່ນຈັກເນາະ ຈັກ ມັນກໍບໍ່ແມ່ນແລ້ວນີ້ ກໍລາວກໍມາຄືກັນ ເຫັນນ້ອງເອີຍ ມາເພິ່ນຄືອັນນີ້ ແມ່ນບໍ່? ເພິ່ນບໍ່ ໃຈມັນບໍ່ດີ ອັນ ເຂົາເວົ້າວ່າ ຮູ້ ຮູ້ບໍ່ຮູ້ ຮູ້ບໍ່ຮູ້ ແນວນີ້ ໄປຢູ່ແຖວນັ້ນກໍ ສ່ຳພາສາລາວກໍເຂົາຮູ້ ເຫັນນ້ອຍໆ ໃນເດັກນີ້ ໂດຍ ຄົນກໍນີ້ກໍບໍ່ຮູ້ ໂອ້ ເຮົາບໍ່ຈັກກໍດີແທ້ ອໍ ໂທ້ ບໍ່ຈັກຈັກດີເລີຍນີ້ເນາະ ຄົນອັນນັ້ນບ້າໆ ເຫັນ ບ້າໆ ໄປນີ້ ຄົນນີ້ແບບນີ້ ເຫັນ ຄົນນີ້ ມັນເບິ່ງລູກມັນນີ້ ມັນຈະເກີດບ້າໂລດ ເຫັນ ແຕ່ລູກນີ້ຫຼາຍພີ່ນ້ອງເນາະ ສີ່ຫ້າຄົນແມ່ນບໍ່? ຫ້າຄົນບໍ່? ຫ້າຄົນຫຼືຫົກຄົນ? ຫ້າຄົນ ຫ້າຄົນ ລູກຫ້າຄົນ ນອນແນວໃດຊະ? ນອນກອງກັນເລີຍແບບນີ້ເລີຍແມ່ນບໍ່? ກອງ ຜ້າຫົ່ມໄດ້ມີບໍ່? ຜ້າຫົ່ມນະ ຮະ ຖາມເບິ່ງລາວດູ ຜ້າຫົ່ມຄົບຄົນຢູ່ບໍ່? ເປັນພະຍາວມາ ບ້ານເພຍ ຍາວ ສອງຜືນ ຢາກັນຜ້າຫົ່ມກໍໃຫ້ ຫ້າ ຫົກ ເຈັດ ສະແດງວ່າເຈັດຄົນແມ່ນບໍ່ ລວມທັງພໍ່ແມ່? ເອີ. ກອງກັນຢູ່ນີ້ເລີຍເນາະ. ກອງກັນເລີຍ. ນັ້ນກັນຝົນບໍ່ມາ ຟ້າບໍ່ຕົກນາ ກໍຮອດເດືອນ 5 ເດືອນ 6 ເດືອນ 7 ນີ້ກໍຝົນມາກໍລະບາກແຮງ. ຝົນມານີ້ພໍແຮງເນາະ ນີ້ເນາະ. ລົມມານີ້ກໍປືດໄປນີ້ກໍທັງຝົນນີ້ກໍມາເລີຍ. ນີ້ ອັນນີ້ກໍເປັນເຂດເນາະພີ່ນ້ອງເນາະ ຢູ່ທາງເຊໂປນເດີພີ່ນ້ອງເດີເນາະ. ຄືທາງເຮົາເອງກໍມາຫາເພິ່ນເປັນຄັ້ງແລກ. ແມ່ນ. ໂດຍ. ກໍຄືເວົ້າແນ່ຫັ້ນແຫຼະ ຄັນວ່າເປັນແນວໃດກໍໃຫ້ກັບທາງ FC ເພິ່ນພິຈາລະນາເບິ່ງເນາະ. ໂດຍ. ເປັນຄອບຄົວທີ່ວ່າທຸກຍາກລຳບາກ ແຕ່ວ່າກໍເປັນຄອບຄົວທີ່ວ່າທຸກຍາກລຳບາກ ແຕ່ວ່າເພິ່ນບໍ່ສາມາດສື່ເນາະ ສື່ໃຫ້ ສື່ສານໃຫ້ເຮົາຮູ້ວ່າເປັນ ໃຫ້ເຮົາຮູ້ ເພາະວ່າມັນເລື່ອງພາສາເນາະ ເລື່ອງພາສາ ວ່າຄືເລື່ອງພາສາສື່ສານກັນບໍ່ນັ້ນປານໃດ. ບໍ່ຈັກເນາະ. ເຮົາບໍ່ຈັກພາສາເພິ່ນພີ່ນ້ອງເນາະ ແຕ່ເພິ່ນກະບໍ່ຈັກພາສາເຮົາ. ແມ່ນ. ເປັນຮູ້ເປັນບາງຄຳເນາະ. ນ້ຳກິນຢູ່ໃສນ້ຳນັ້ນ? ເດີບໍ່ ເອີ້ນແມ່ນຫຍັງ? ເດີ. ນ້ຳໄຫຼລົງມານີ້. ເອີ. ໄຫຼຈາກໆນີ້. ນ້ຳພູບໍ່? ນ້ຳພູບໍ່? ເອີ ຫຼາຍນ້ຳນີ້. ເອີ. ເອີ ເດີ ໄດ້ມາກິນນ້ຳພູ. ເອີ. ໄດ້ຕະຫຼອດແລ້ງເນາະ. ໂອ້ຍ ເມືອຊິໃຫ້ສາວມີນາເພິ່ນອັນນ່າ ສອນກ່ອນຊະພີ່ນ້ອງເນາະ ຄືເວົ້າຫຍັງເວົ້າຊາແທ້ເນາະ. ເຈົ້າໄດ້ເປັນດ້າມເດີເນາະ ແຕ່ເມຍເປັນຄົນລະເທິງນະເຈົ້ານະ. ເອີ ແລ້ວຄັນເນາະ. ຄັນບໍ່? ຊ່ອຍມັນຈັງ ເອີ. ຊ່ອຍ. ນີ້ພີ່ນ້ອງເນາະ. ຄັນແລ້ວກໍເກົາ ແລ້ວກໍດຶງເນາະ ດຶງອອກກໍມີແຮງຫັ້ນນະ ແລ້ວກໍໄດ້ ກໍເລີຍອັນ ແມ່ນ ເມື່ອໂລະ ເມື່ອໂລະຕາ. ເຈາະເບົາ ກ້ອງຍາວ. ລຶກເນາະ. ນອນສາດແບບນີ້ເລີຍ ໝອນນີ້ມີບໍ່? ສອງອັນນີ້. ໂອ້ ໝອນກໍບໍ່ຄົບເດ້ເນາະ ໝອນກໍບໍ່ມີ. ເອີ້ນວ່າໝອນນີ້ ນອນນີ້ເນາະ ໝອນ ພາສາລາວເຂົາເອີ້ນໝອນ. ໝອນ ດາ ດາຕະໂກນ ດາຕະໂກນ. ເອີ້ນວ່າ ເວົ້າດູ ໝອນ ເວົ້າດູຫະ. ແຕ່ຕັ້ງເມື່ອຈົນດາໝອນນີ້ ເອີ ກໍເປັນຕາແພງຢູ່ ເວລາເວົ້າ ຄຳວ່າຮູ້ຈັກຄວາມເນາະ ຄຳວ່າຮູ້ຈັກຄວາມເຮົາຫັ້ນນະ ເວລາເວົ້າກໍ ເອີ ພໍສື່ສານກັນເຂົ້າໃຈ ຄືເຮົາເວົ້າຊີ້ແລ້ວກໍ ຊື່ນະ ຂອງຄົນບໍ່ຈັກ. ແມ່ນ. ມັນຊິເປັນແບບຄືເຮົານີ້ ທັງພາສາອັງກິດຊະ ບໍ່ເປັນເນາະ ແລ້ວກໍ ເອີ ໄປຊັ້ນແຫຼະ. ເອີ ທຸກໃຈຢູ່ບໍ່? ມີບໍ່ບັດໄຫ້ມານີ້? ເຈີຍຽມຍຽມແມ່ນ. ເອີ. ນີ້. ເອີ. ໃຈໄປຕູ້ລຸ ໃຫ້ຕູ້ລຸເລີຍຍຽມ. ເອີ. ໄດ້ທຸກຍາກແລ້ວນ້ຳຕາອອກ ເຂົາເວົ້າແນວນີ້. ໄດ້ຫານີ້ແຫຼະ ສະໝອງມັນບໍ່ ນີ້ໄດ້ນັ້ນ ຢາກໄດ້ເງິນຄຳນຳແກເພິ່ນ ເຂົາກໍຢາກໄດ້ ມັນງິດ ແຕ່ນີ້ກໍທຸກໃຈ ກໍຢູ່ເຮືອນຊິເມົາ ກໍກອດເອງໃນນີ້ເນາະ ທຸກແຫ່ງນີ້ ກອດເອົາ ເອີ ກອດເອົາ ຢາກໄປໃສ ໄປໃສບໍ່ຮອດ ໄປໃສບໍ່ຮອດ ຢາກໄດ້ເງິນຄຳນຳແກນີ້ ຢູ່ສະຫງົບ. ຍາມເອົາມືນີ້ກໍນີ້ ຢູ່ນີ້ ຈັກຄວາມເຮັດເນາະ ຈັກແນວເຮັດເນາະ. ຢາກໄດ້ ໃນໃຈກໍຢາກໄດ້ ຢາກຮັ່ງຄືເກົ່າ ງິດກໍງິດຢາກໄດ້ນີ້ ກໍຢູ່ສະບາຍ ນີ້ ຢູ່ເຮືອນແບບນີ້ ເຂົາທຸກເຮັດນ້ຳຕາມືໄຫຼ ເຫັນບໍ່ ບັດລາວເວົ້າ ລາວກໍເວົ້າໄດ້ຢູ່ ເນາະ ແຕ່ວ່າເຮົາບໍ່ຈັກເດ້. ເຮົາກໍຄືກັນບາດ ນີ້ເນາະ ມັນຕຶບເຮົາກໍເນາະ ບໍ່ຕິເພິ່ນຄືກັນ ເຮົາບໍ່ຮູ້ພາສາເພິ່ນ ເພິ່ນບໍ່ຮູ້ພາສາເຮົາ ກໍຊິໂທດລາວກໍບໍ່ໄດ້ເນາະ ມັນກໍຕ່າງຄົນຕ່າງບໍ່ຮູ້ຫັ້ນນະພີ່ນ້ອງເອີຍ ແຕ່ວ່າເຮົາມາເບິ່ງຄວາມລຳບາກເນາະ ຄວາມລຳບາກຂອງລາວ ເອີ ນີ້ແຫຼະພີ່ນ້ອງເອີຍເນາະ ຊີວິດຄົນເຮົາ ບັດແຮ່ງທຸກແຮ່ງມີລູກຫຼາຍເນາະ. ເອີ. ກ່ອນບໍ່ ກ່ອນ ເອີ ກ່ອນ ກ່ອນ ກ່ອນຫ້າ ເດ້ ເລີ່ມເລີຍເດ້ ເປັນບາງຢ່າງຂ້ອຍກໍໄດ້ ກ່ອນຫ້າເດ້. ເຊັດລຳກ່ອນ ເຊົາ ຢູ່ນີ້ລູກກໍບໍ່ມີ ເອີ ຕັ້ງແຕ່ຢູ່ເຮືອນ ຈະໃຫ້ລູກກິນຫຍັງ. ຕອນທ່ຽງຊິກິນເຂົ້າກັບຫຍັງຕອນທ່ຽງນີ້? ເກະຈາເຮົາກໍເຮົາກໍໄງກໍ ກັນວິຈາກັນວິຈາໂຕຕິວເກ ຕິວ ຕິວພິກອີກແລ້ວ ຕິວພິກອີກອະ. ກິນຕະຫຼອດຕຽວນີ້. ຕຽວ ອາບັງບໍ່ຫຼາຍບໍ່ ອາບັງເທື່ອນີ້? ໂອ້ ອາບັງ ຍາມນີ້ບໍ່ມີ ບໍ່ມີບໍ່? ຍາມເດືອນຫົກ. ບໍ່ມີເວລາເວົ້ານີ້ເນາະ. ຄັນເຮົາຊວນລາວເວົ້າ ຮູ້ຈັກພາສາລາວ ລາວກໍເວົ້າແບບເຈື່ອຢູ່ເນາະ ເວົ້າເຂົ້າໃຈ. ບັກຫຼ້າເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າເລີຍ. ຈັກເບິ່ງໄປມາຮຽນໄດ້ນຳຕອນ. ບໍ່ມີໃຜບໍ່ເຂົ້າໂຮງຮຽນລູກເຈົ້າ? ຕົວໜ້າຮຽນກ່ອນວ່າແມ່ນ ບໍ່ມີໃຜເລີຍ. ບໍ່ມີໃຜເລີຍ. ຮຽນລະກໍໄດ້ໜ້ອຍ ຮຽນກໍແຕ່ອັນນີ້ກໍບໍ່ໃຫ້ຮຽນ. ປະກ່ອນມີດນະ ປະກ່ອນ. ລົງເອົາໃນເປຍ. ຢ້ານເດ້ເຮີ້ຍ. ໄປໄອ້ຫຍັງ ເຂົາສຳພາດນີ້ ໄດ້ມາ. ອັນນີ້ໄດ້ໄວ້ມືໄປ ບໍ່ໄດ້ ໄປໂຮງໝໍ ໜ້າກັນຍາກະ ໄປກໍບໍ່ປອງ ນານານາຣາຈົນຍອມຍອມຊະຈ້າ. ເບິ່ງເອົາພີ່ນ້ອງ ຟັງເອົາເດີ FC ຫຼາຍໆທ່ານເວົ້າບໍ່ຊ່າງໃນຜູ້ເພິ່ນ ຈັກກໍມີ ຈັກກໍມີ. ແລ້ວເພິ່ນກໍຈັ່ງ ຄຳເຂົາເວົ້າວ່າ ໂອ້ຍ ໃຫ້ພີ່ນ້ອງໃຫ້ເຂົ້າກິນໄຂ່ໆ ໃນນີ້ ເຂົາເວົ້າໃນນີ້ ໄຂ່ໆ ໃນນີ້ ເອົາໃນນີ້ກໍ ເຂົາເວົ້າລາວກໍບໍ່ຮູ້. ເຂົາກໍຖາມເຂົານີ້ ບໍ່ຮູ້ ເຂົາວ່າຢ່າໃຫ້ ໃຫ້ກໍ ເຂົາຈຳວ່ານີ້ໄດ້ ໄດ້ ຄັນລາວຢາກຊ່ອຍກໍຊ່ອຍໄດ້ເປົາໜຶ່ງເຂົ້າ ໄຂ່ໆ ຄືເຂົາເວົ້າ ກອດຢູ່ ກໍຢູ່ແຕ່ນີ້ນີ້ເນາະ. ຢາກໄດ້ຫຍັງນີ້ ຢາກໄດ້ເຂົ້າບໍ່? ເຈົ້າແມ່ເບິ່ງ ດອຍ ດອຍຈ້າແມ່. ຢາກໄດ້ ຜ່ອນ ເດ້ດົງ ຢາກໄດ້ໝົດ ຜ່ອນ ຢາກໄດ້ໃຫ້ສະໜຸກສະໜານ. ເອົາ ຊິປຸກຢູ່ໃສ ເພິ່ນຊິໃຫ້ຢູ່ຢູ່ບໍ່ອັນນີ້? ເພິ່ນຊິໃຫ້ຢູ່ຢູ່ບໍ່ທີ່ນີ້? ນອນອັດໃນກະໄດ້ໃນແມ່ນ. ນອນອັດອັນໃດໃຊ້ເທື່ອລະອັດນັ້ນເດ້. ກໍໃຫ້ຢູ່ ໃຫ້ຢູ່ເນາະ ສ່ຳເຮືອນນ້ອຍໆ ສ່ຳນີ້ ສ່ຳເຮືອນນ້ອຍ ໆ ໃຫ້ຢູ່. ໂອ້ຍ ເສົານີ້ຜົວກະວ່າໄປຕັດເອົາໄດ້ຢູ່ບໍ່ເສົານີ້? ເສົາເຮືອນ ເສົາດົງອະ ເສົາດົງກະຢາກແມ່ນເປື່ອຍເບິ່ມ ເປື່ອຍເບິ່ມບໍ່? ຫຼືວ່າຕ້ອງໄດ້ຊື້ບໍ່? ຊື້ເນາະ. ເນາະ ອັນນີ້ກໍເປັນເຮືອນຢູ່ແຄມທາງພີ່ນ້ອງເນາະ ແຄມທາງບ້ານ ອັນນີ້ກໍອາຫໍ ອາຫໍ ອາຫໍ ພີ່ນ້ອງເອີຍເນາະ. ບໍ່ຈິດເຊື່ອວ່າຫຼາຍໆຄົນກໍຄືຊິມາ ຄັນວ່າຜ່ານມາທາງນີ້ກໍຊິເຫັນ ຊິເຫັນພີ່ນ້ອງເນາະ. ແຕ່ວ່າອັນນີ້ກໍເປັນເວລາເຮົາມາເຮົາເຫັນ ມາສັງເກດເບິ່ງຫັ້ນນະ ໂອ້ ໂດຍ ວ່າເປັນໄປເປັນມາແນວໃດວ່າຊັ້ນນະ. ໜີຈາກຄວາມທຸກຍາກ ມາຢູ່ພີ້ກໍຍັງທຸກຍາກຄືເກົ່າຢູ່. ເຈົ້າ ເຈົ້າ. ແມ່ນບໍ່? ຢູ່ພຸ້ນແຮງທຸກກວ່ານີ້ ທຸກກວ່ານີ້. ຢູ່ພຸ້ນເປັນຈັ່ງໃດ ເຮືອນຊ່ຳບໍ່ນີ້? ດົງ ດົງນະ ດົງນະຊ່ຳບໍ່ນີ້? ດົງປຶດຊ່ຳບໍ່ນີ້? ຊ່າງໄດ້ເຢັດຫາ ຄືກັນ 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 ຄືກວ່ານີ້ອີກ. ເບິ່ງນີ້ກໍຂາດໝົດ ຄັນເຮືອນເພິ່ນນີ້. ໂດຍ. ເຮືອນຍາຍຢູ່ນີ້ ເຮືອນລະບາກກວ່ານີ້ອີກ. ນີ້ກໍໄຄໆ ມີສິນຄ້າເຫັນ ມີກ້ວຍ ມີຂ້ອຍນີ້ຂາຍ ພໍໄດ້ອັນ ຢູ່ນີ້ກໍ ພໍຢູ່ໄດ້ກິນນຳກ້ວຍເນາະ. ຂາຍຫຍັງ. ນີ້ກໍມື້ອຶດມື້ຢາກນີ້ກໍຫາທຳງານເຂົາ ຜົວຫາຫຍັງ. ມື້ຂາດເຂົ້າກິນ ຂາດລູກຢາກກິນ ກໍເຮັດງານເຂົານີ້. ຄັນຕາໄດ້ບັງຫຳນີ້ເນາະ. ໂອ້ຍ ເບິ່ງນີ້ ເພື່ອນນະ ຫຼາຍໂອ້ແສນເພື່ອນດາວເຈີນັ້ນແຫຼະຊັກ. ບັດອາບນ້ຳພາກັນອາບຢູ່ໃສ? ອາບຢູ່ນີ້ເລີຍ. ພີ່ນ້ອງເອີຍເນາະ ຄັກ ອາບນ້ອງນ້ຳນີ້ເລີຍ ເບິດເທົ່ານັ້ນພີ່ນ້ອງເນາະ. ໂອ້ ຈິດ ຊິມເດ້ ຊິມເດ້ ສັນຍານມັນອັນນັ້ນນະ ເວລາສັນຍານມັນບໍ່ສະຖຽນ ສັນຍານບໍ່ສະຖຽນ ມັນຕັດ. ເວລາເຮົາໄລ່ຢູ່ບໍ່? ແມ່ນໆ ໂດຍ ໂດຍ. ມື້ນີ້ນະ ມາສຳພາດໃຫ້ກັບທາງ FC ໃຫ້ກັບທາງຫຼາຍໆຄົນໄດ້ເຫັນເນາະ. ມີໂອກາດບຸນວາສະໜາມີ ກໍຊິໄດ້ເຂົ້າມາຫາທາງເຈົ້າຄືເກົ່າເນາະ. ແຕ່ວ່າຫຼັກໆເລີຍ ສິ່ງທີ່ບໍ່ມີນີ້ຄືເຂົ້າເນາະ ແລ້ວກໍຄືເຫັນຊີ້ແຫຼະເນາະ. ບໍ່ຖາມຫຍັງຫຼາຍກໍໄດ້ພີ່ນ້ອງ ຄືເຮົາເຫັນນີ້ແຫຼະ ຄືຄວາມລຳບາກ ວ່າແລ້ວກໍ ອັນນີ້ຢູ່ໄດ້ແຕ່ຍາມແດດນີ້. ເພື່ອຮອດຍາມຝົນນີ້ເປື່ອຍເບິດນີ້ ເປື່ອຍເລີຍ. ລົມມາແຮງ ແມ່ນບໍ່? ເປື່ອຍເບິດ ເພື່ອຮອດຍາມຝົນນີ້. ເອົາໆໆ ພີ່ນ້ອງເອີຍ ເບິ່ງໆໆ ບໍ່ໄດ້ເອົາຫຍັງແດ່ພີ່ນ້ອງເອີຍ ມາຕ້ອນມານັ້ນເພິ່ນ ເບິ່ງໆ. ເອົາ ມີເງິນເລັກໆນ້ອຍໆ ພີ່ນ້ອງເນາະ ນ້ຳຈິດນ້ຳໃຈນີ້ແຫຼະ ພໍໃຫ້ອັນນ່າ ທາງອັນນ່າ ເອື້ອຍເພິ່ນເດີ ພໍໄດ້ຊື້ຂະໜົມຂະໜົມໃຫ້ລູກເດີ. ເຄື່ອງແກ້ວແມ່ກ່ອນຈ້າ. ຂອບໃຈລູກເປັນບໍ່? ຂອບໃຈ. ຊັ້ນໃດເນາະ ເບິ່ງໆໆ ຂ້າເສຍເວລາໃຫ້ກັບທາງພໍ່ເພິ່ນກ່ອນ ພໍໄດ້ມື້ໜ້າມື້ໃນ ພໍໄດ້ອັນນ່າ ຫາທາງພໍ່ອີກໄດ໋ເດີ. ໂດຍ ພໍໄດ້ເປັນລ່າມເນາະ ເດີ ເປັນລ່າມເນາະ. ລ່າມແປພາສາ. ໃຫ້ເຈົ້າຢູ່ດີມີແຮງ. ໂອ້ຍ ສາທຸ ສາທຸ. ໃຫ້ມີເງິນມີຄຳ. ໂອ້ຍ ສາທຸ ສາທຸ ສາທຸເນາະ. ຄັນມີວຽກມີງານກໍມາຫາເຮົານີ້. ເຮືອນເຈົ້າຢູ່ໃສເຮືອນນະ? ເຈົ້າຊື່ພໍ່ຫຍັງ? ພໍ່ຮອງ. ພໍ່ຮອງ. ຮອງບໍ່? ພໍ່ຮອງ. ຮອງ ຮອງ. ພໍ່ຮອງ ຫາໂລດໄປ ຄັນມີວຽກນີ້ໄປ. ເຈົ້າຈັກເຮືອນລາວຢູ່ບໍ່? ເຮົາກໍ ຢູ່ ບ້ານ ນາບ່າວ. ພໍ່ຮອງ. ພໍ່ຮອງ. ແລ້ວໂອກາດໜ້າ ຄັນວ່າມີໂອກາດກໍຊິໄປຫາເຈົ້າ ໃຫ້ມາເວົ້ານຳຄືກັນອີກເນາະ. ເນາະ ພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເອີຍເນາະ. ວ້າໂທ້ ອາດົງເພິ່ນ ພີ່ນ້ອງເອີຍ ເພິ່ນກະຕົກກະຕອບ. ຜູ້ເພິ່ນອາບນ້ຳອາບໃນກໍອາບຢູ່ໃນໜອງນ້ຳນີ້ແຫຼະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເນາະ. ວ່າຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳ ລ່ຳລາໄປກ່ອນ. ສະບາຍດີພີ່ນ້ອງເອີຍ.